ສະບາຍດີ, ມື້ນີ້ພວກເຮົາຈະມາອະທິບາຍກ່ຽວກັບທ່າທີທີ່ຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ, ເຊິ່ງເປັນແນວໃດນັ້ນ, ເຮົາມາເບິ່ງກັນເລີຍ, ມາຟັງນຳກັນເນາະ. ການຫາຍໃຈບໍ່ອອກແມ່ນການຢຸດຫາຍໃຈດ້ວຍເຫດວ່າອົກຊີເຊນບໍ່ເຂົ້າໄປໃນປອດໄດ້, ເຮົາຈະມີຊີວິດບໍ່ໄດ້ຖ້າບໍ່ຫາຍໃຈ. ສາເຫດທີ່ພາໃຫ້ຫາຍໃຈບໍ່ອອກມີຢູ່ສີ່ສາເຫດຄື ສາເຫດທີໜຶ່ງ ຫາຍໃຈບໍ່ອອກ, ຫາຍໃຈເອົາອາກາດທີ່ບໍ່ມີອົກຊີເຊນພຽງພໍ ເຊັ່ນ ຄົນທີ່ຖືກຂັງຢູ່ໃນຫີບ, ໃນຕູ້, ເດັກຖືກຂັງຢູ່ໃນປລາສຕິກ ແລະ ອື່ນໆ. ສອງ ຫາຍໃຈເອົາອາກາດທີ່ມີພິດ ເຊັ່ນ ຄວັນໄຟ, ອາຍຖ່ານຫີນ ແລະ ຄວັນລົດ. ສາມ ມີສິ່ງຂອງຕັນທາງຫາຍໃຈ ເຊັ່ນ ແກ່ນໝາກໄມ້, ນ້ຳເຂົ້າປອດ, ໄຕເດິກນ້ຳ. ສີ່ ການຢຸດເຊົາເໜັງຕີງຂອງການຫາຍໃຈ ເຊັ່ນ ການຊັອກໄຟຟ້າ, ຟ້າຜ່າ, ຢາເບື່ອພະຍາດ, ຢານອນຫຼັບ, ຢາລະງັບພິດເບື່ອ ເຊັ່ນ ງູເຫົ່າ, ງູຈົງອາງ. ອາການທີ່ສະແດງອອກມີຄື ການຫາຍໃຈຢຸດ, ນັ່ງແລ້ ຈັບກຳມະຈອນຍາກ, ຄ່ອຍ, ຊາ, ບໍ່ຮູ້ສຶກຕົວ, ບໍ່ເມື່ອຄີງ. ວິທີການປິ່ນປົວມີຢູ່ສີ່ວິທີນຳກັນຄື ໜຶ່ງ ຕັດຕົ້ນເຫດທີ່ເກີດຂຶ້ນຖ້າເຮັດໄດ້. ສອງ ກວດໃຫ້ຄັກແນ່ວ່າບໍ່ມີຫຍັງຕັນທາງຫາຍໃຈ. ສາມ ເຮັດການຜາຍປອດໃນທັນທີ ທຸກວິທີເປັນໄລຍະ. ການຜາຍປອດແມ່ນເຮັດໃຫ້ອາກາດເຂົ້າ ແລະ ອອກປອດ. ສີ່ ໃຫ້ຄວາມອົບອຸ່ນແກ່ຄົນເຈັບດ້ວຍຜ້າຫົ່ມແກ້ເຊື້ອປຽກຊຸ່ມອອກ. ມາຮອດນີ້ການອະທິບາຍຂອງພວກເຮົາກະໝົດພຽງເທົ່ານີ້. ບ່ອນໃດທີ່ມັນບໍ່ລະອຽດຕ້ອງຂໍໂທດຂໍອະໄພນຳກັນແດ່ເດີ. ຂໍຂອບໃຈ.